ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ມາພົບກັບສາວພິມອີກແລ້ວພີ່ນ້ອງ ເປັນ EP 2 ເນາະ ຫຼັງຈາກທີ່ເສັດຈາກພາລະກິດເນາະ ມາແຕ່ໂຮງຮ່ຳໂຮງຮຽນພີ່ນ້ອງເອີຍ ເຮົາກໍມາຫວ່ານແຫກັນພີ່ນ້ອງ ເຮົາຊິພາທຸກຄົນມາເບິ່ງສາລະມີຂອງເຮົາດຶງແຫພີ່ນ້ອງ ຢູ່ໜອງຂອງເຮົາເອງພີ່ນ້ອງເອີຍ ຢູ່ກາງທົ່ງໄຮ່ທົ່ງນາພີ່ນ້ອງເອີຍ ບັນຍາກາດຍາມຄ່ຳຍາມແລງ ເຮົາຊິພາທຸກຄົນໄປເບິ່ງກັນເລີຍ ຕົມບໍ່ໃຫຍ່ປານໃດເນາະ. ປາປາກມັນໃຫຍ່ຢູ່ແຫຼະນະ ໂອ້ ພີ່ນ້ອງ ມັນກຳລັງມາ ຈວດຈຽດ ຈວດຈຽດ. ໂອ້ຍ ບ່ອນບໍ່ ຊົ່ວກິນຫົວອາຫານ ບ່ອນຕົ້ມຕາມ ຕົ້ມຕາມພີ່ນ້ອງ ໂອ້ຍ ອັນນີ້ກໍຄືໜອງຂອງເຮົາເນາະພີ່ນ້ອງເອີຍ ທີ່ເຮົາປ່ອຍປາພຸ້ນ ຫວ່າງນະມັນຂາດ ກະຊັ້ນນ້ຳເຕັມໜອງ ໂອ້ ຜູ້ຊິຕຶກແຫ ຊິຫວ່ານແຫ ຊິໄດ້ຈັກໂຕຢູ່ບໍ່ເດ້ ປາປາກມັນໃຫຍ່ຢູ່ເດ້ເນາະນະ. ປາພີ່ນ້ອງເອີຍ ບ່ອນຕອດຕິຕອດຕິ ເອົາມາຫົວອາຫານນະ ອ້າຍ ເອົາຫົວອາຫານມາດູ ໂອ້ ປາຊິວກໍຫຼາຍເນາະ ອັນນີ້ມັນຄື ໂອ້ ຫວ່ານລົງແລ້ວພີ່ນ້ອງ ເພື່ອມັນລົງ ເພື່ອມັນຊິລົງເນາະ ໂທ້ ລົງໄປແລ້ວ ໂອ້ຍ ລົງນ້ຳ ໂອ້ຍ ປາ ລົງນ້ຳຍັງຂີ້ງໍ ເລິກບໍ່? ອ້າວ ໂອ້ ລະວັງໄຫຼລົງ ພໍ ພໍ ເອົາ ເອົາ ຊິໄດ້ພໍຈັກໂຕ ໂອ້ ໂອ້ ຍັງ ມັນກົບນັ່ງ ລຸ້ນໆ ພີ່ນ້ອງ ເມັດຊາຍມ້ອຍ ຫວ່ານບໍ່ຖືແລ້ວເລີຍ ນະ ໂອ້ ເມັດຊາຍມ້ອຍ ໄດ້ຢູ່ເດີພີ່ນ້ອງ ຈັກໂຕນະ ຖືກປາປາກໂຕດຽວ ໄດ້ປາປາກໂຕດຽວ ໂຕໃຫຍ່ນີ້ ນະ ເຮັດ ຈັກໜ່ອຍຕົກໜອງນັ້ນນະ ມັນຊິເອົາມືມຶງແລບັກ ປາຫຍັງ ປາສະຫວາຍ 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 ເອົາປາປາກໂຕດຽວ ອັນນີ້ເປັນໂຕໃດປາສະຫວາຍ ໂຕໃດ ອັນນີ້ ນີ້ບໍ່ ຢ່າເຮັດ ຢ່າເຮັດ ປາສະຫວາຍ ປາສະຫວາຍ ໂຕມັນຍັງບໍ່ໃຫຍ່ຢູ່ເນາະ ແຫຼມ ແຫຼມ ເອົ້າ ປາຄືປ່ອຍແມ່ນຫວາ ໂອ້ຍ ເອົາມັນຍັງໂຕນ້ອຍໆ ທີ່ວ່ານະໃຫ້ມັນກິນ ເພາະວ່າໃນປາສະຫວາຍມັນໃຫຍ່ ປາຈິງ ປາຈິງກະ ໄດ້ປາໂຕດຽວ. ໂອ້ຍ. ຄິດວ່າຊິໄດ້ຫຼາຍໆໂຕ. ມັນບໍ່ທັນ ແຫລົງຫວ່ານເທື່ອດຽວນີ້ ບໍ່ມາໃກ້ດອກບາດ. ພີ່ນ້ອງເອີຍ ທຳມະຊາດບ້ານນາ ລົມພັດຈວຍໆ. ໄປ ມາກັບລູກຊາຍພີ່ນ້ອງ ມາກັບລູກຊາຍລະ. ຕົກໜອງນາຕຸ້ຍ ລົມແຮງໆ ພີ່ນ້ອງເອີຍ. ລົມແຮງກະດັກກະເດາະ. ໝາກມ່ວງເຮົານີ້ ເປັນໃຫ້ກະໄຄເນາະ. ກະຢ່າແລ້ວ ປູກໃຫ້ແບະເຂົາກິນ. ກໍຫົວສີໄຄມີແຕ່ກໍໃຫຍ່ໆ ພີ່ນ້ອງເອີຍ. ຮະ? ໃຜຕັດອອກ? ຫົວຂານເປັນກໍດຽວ. ອັນນີ້ກໍໝ່ອງຄັນຂາດພີ່ນ້ອງ ມັນຂາດຕັ້ງແຕ່ຍາມຝົນພຸ້ນ ແລ້ວກໍຊື້ທໍ່ນີ້ມາໃສ່ ທໍ່ລະບາຍນ້ຳ ທັນໄດ້ປ້າຍ. ລົມແຮງໆ ບັນຍາກາດຢູ່ກາງທົ່ງໄຮ່ທົ່ງນາພີ່ນ້ອງເອີຍ ລົມພັດຢູ່ຈວຍໆ ແລ້ວກໍສວນຜັກ. ນີ້ກໍນ້ອງສາວພິມພາເພີນ ໂອ້ ພີ່ນ້ອງ ລົມວອຍໆ ລົມພັດແຮງໆ. ເຂົາວ່າແບບນີ້ ໂອ້ ປວດແຮງ. ມາກັບລູກຊາຍ ສະບາຍດີພີ່ນ້ອງແດ່ລູກ. ສະບາຍດີ. ງາມໆ. ສະບາຍດີ. ສະບາຍດີປ້າລຸງ. ສະບາຍດີປ້າລຸງ. ຕອນນີ້ອ້ອຍເຮົາກໍມີຄົນມາລັກກິນແລ້ວພີ່ນ້ອງເອີຍ. ບໍ່ແມ່ນ. ຈັກໃຜລັກ? ພໍ່ນີ້ ພໍ່ ພໍ່ມາລັກກິນ. ເອົາ ມາຮອດນີ້ກໍສາວພິມຊິໄດ້ຈົບຄລິບລົງພຽງສ່ຳນີ້ເນາະ. ຝາກຂອບອົກຂອບໃຈຫຼາຍໆ ຜູ້ໃດທີ່ເຂົ້າມາເບິ່ງມາຊົມຊ່ອງສາວພິມພາເພີນ ກໍຢ່າລືມກົດໄລ້ ກົດແຊ ແລ້ວກໍກົດຕິດຕາມໃຫ້ສາວພິມແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງສ່ຳນີ້ເນາະ. ຂໍຂອບອົກຂອບໃຈຫຼາຍໆ. ບາຍບາຍ. ບາຍບາຍ.